ນີ້ ດັ່ງນັ້ນພີ່ນ້ອງ ໃນເມື່ອສຸພານຸວົງຖືກຕົ້ມ ຄອບຄົວມັນກໍຖືກຕົ້ມ ລູກສາວມັນກໍຖືກວາງຢາສັ່ງ ລູກຊາຍມັນທີ່ໜີໄປຢູ່ນິວຊີແລນ ເປັນຫຍັງມັນຈັ່ງໜີ? ມັນກໍຢ້ານຖືກວາງຢາສັ່ງ ມັນກໍຢ້ານຕາຍ ມັນຈັ່ງໄປ. ບາດນີ້ໄປບໍ່ທັນ ຄືນ້ອງຫຼ້າມັນໄປບໍ່ໄດ້ ທາງລູກຫຼານເຈົ້າຊີວິດກໍໄປບໍ່ໄດ້ ກັບນ້ອງຊາຍກັບແມ່ ນ້ອງຊາຍຫຼ້າກັບແມ່ໄປບໍ່ໄດ້ ແລະກໍລູກສາວອີກຄົນໜຶ່ງທີ່ແຕ່ງງານກັບຄອບຄົວອິນທະວົງນີ້ນະ ໄປບໍ່ໄດ້. ນີ້ ອັນນີ້ແຫຼະພີ່ນ້ອງ ເຂົາຮ້ອງວ່າ otage ເປັນໂຕປະກັນຢ່າງດີ. ດັ່ງນັ້ນ ສາເຫດທີ່ເຈົ້າສຸລິວົງກັບເຈົ້າຟ້າຊາຍທາຍານີ້ ບໍ່ໄດ້ພູດກ່ຽວກັບການເມືອງ ເນື່ອງຈາກວ່າມີຂໍ້ຜູກມັດ ມີຂໍ້ຈຳກັດ ມີການຄວບຄຸມ ມີການກົດດັນໃນທຸກດ້ານ. ນີ້ ຂ້າພະເຈົ້າເປີດເຜີຍຄັກແລ້ວເດີ ນີ້ເດີ ແຈ້ງແລ້ວເດີ. ຖ້າຜູ້ໃດຍັງບໍ່ແຈ້ງກໍເປັນແບບນັ້ນແຫຼະ. ດັ່ງນັ້ນ ຖ້າຄົນລາວໃນປະເທດຍັງນອນບໍ່ຕື່ນ ກໍດັ່ງເພງມັນເວົ້າແຫຼະ ຮ່ວມກັນສູ້ລາວເຮົານີ້ນະ ເນາະ. ດັ່ງນັ້ນ ໃນເມື່ອເປັນຈັ່ງຊີ້ ເຮົາກໍເຫັນວ່າເຫດຜົນເງື່ອນໄຂ ມັນເປັນແບບນີ້ ເນາະ. ບາດນີ້ໃນເມື່ອມັນເປັນແບບນີ້ແລ້ວ ພີ່ນ້ອງຕ້ອງຮູ້ຈັກຄວາມຈິງ. ເປັນຫຍັງມັນຈັ່ງໄປບໍ່ໄດ້? ເປັນຫຍັງມັນຈັ່ງອືອາອາ? ເປັນຫຍັງມັນຈັ່ງອືດອາດອາດ? ກະເຫດຜົນທີ່ຂ້າພະເຈົ້າເວົ້າມານີ້ ເວົ້າມານີ້ ແລະເຈົ້າອອກທາງໃດ? ມັນງ່າຍມາກ. ລາຊະວົງຕ້ອງຂຶ້ນຫາອາເມລິກາ. ນ້ອງຊາຍຜູ້ຢູ່ອາເມລິກາແລ້ວນີ້ ຕ້ອງໄປຫາລັດຖະບານອາເມລິກາທຸກລັດຖະບານທີ່ເຂົ້າມາກຳອຳນາດເທົ່ານັ້ນ. ເໝືອນດັ່ງພໍ່ເຄີຍໄປ ເໝືອນດັ່ງປູ່ເຄີຍໄປ ເທົ່ານັ້ນແຫຼະທີ່ຈະແກ້ໄຂນະ. ຂ້າພະເຈົ້າຈະບອກທາງເທົ່ານີ້. ຖ້າຂ້າພະເຈົ້າເປັນເຈົ້າສຸລິວົງກັບເຈົ້າທາຍານີ້ ຂ້າພະເຈົ້າໄປຫາລັດຖະບານອາເມລິກາ ແລ້ວເປີດເຜີຍຄວາມຈິງ ແລ້ວກໍບອກປະຊາຊົນລາວທັງໂລກນີ້ໃຫ້ຮູ້ເຈດຕະນາທັນທີ. ນີ້ ອັນນີ້ຄື ຖ້າເຈົ້າຈະອຸບໆອິບໆ ອຸບໆອິບໆຢູ່ ບໍ່ມີໃຜກ້າ. ຄົນລາວຍິ່ງບໍ່ກ້າ. ຖ້າເຈົ້າບໍ່ກ້າແລ້ວ ຄົນລາວຍິ່ງບໍ່ກ້າ. ເນາະ. ບາດນີ້ມາກ່ຽວໃສ່ວ່າ ລາວມັນຈະເປັນແນວໃດ? ເປັນຫຍັງນ້ອງແມ່ໄມ້ອອກຈາກລາວເນາະ? ອອກແນວໃດ? ເຂົາຈັບເປັນຕົວປະກັນ ໄປບໍ່ໄດ້ ໄປບໍ່ໄດ້. ເຂົາໃຫ້ຕຶກຫຼັງໜຶ່ງ ໃຫ້ເຈົ້າສ້າງໂຮງແຮມພໍໄດ້ຫາກິນ ພໍບໍ່ໄດ້ເປັນພາລະໃຫ້ເຂົາ ໃຫ້ເຈົ້າຫາກິນ ເໝືອນຄົນ ເໝືອນປຸຖຸຊົນທຳມະດານະ. ແມ່ນແລ້ວ ມີແຕ່ຫາເລື່ອງໃສ່ຜູ້ອື່ນ ພວກຄອມມິວນິດນະ. ສິ່ງທີ່ພວກມັນກ່າວຫາເຈົ້າຊີວິດ ກ່າວຫາເຈົ້ານາຍເກົ່ານັ້ນ ພວກມັນສ້າງຄວາມຊົ່ວພັນເທົ່າຮ້ອຍເທົ່າກວ່າເດີ. ໃຫ້ພວກເຈົ້າເບິ່ງເອົາໂລດທຸກມື້ນີ້ນະ. ຄວາມຈິງແຫຼະ ແຕ່ວ່າພວກເຂົາຈະໄດ້ຮັບກຳ ກຳຈະຕາມສະໜອງເຂົາຕາມທີຫຼັງເດີ. ດຽວນີ້ກຳກຳລັງຕາມສະໜອງເຂົາ. Celui qui sème le vent récolte la tempête. Sow the wind, reap the storm. ນີ້ ຄົນລາວພາຍໃນຖືກຈີ້ ບໍ່ໃຫ້ມີປາກສຽງລາວນອກ. ອະດີດເຈົ້ານາຍໂງ່ຫຼາຍ ເກີດເຂົ້າແຕ່ວັດ. ອັນນີ້ແມ່ນ ແມ່ນ. ເຈົ້ານາຍລອກ ເຈົ້ານາຍລະ ເຈົ້ານາຍເກົ່າເປັນຫຍັງ ມີຈຸດບອດຢູ່ບ່ອນໃດ? ຂ້າພະເຈົ້າຊິເວົ້າຄືກັນມື້ນີ້ເນາະ ຊິຕອບຄຳຕອບໃຫ້ທ່ານດີ ໃຫ້ທ່ານດີໄຊຍະຊົນເນາະ. ເຈົ້ານາຍລາວນັ້ນ ເພິ່ນບໍ່ມັກບໍ່ລະບອບຄອມມິວນິດ? ກໍບໍ່ມັກ ບໍ່ມັກ. ໄກສອນກັບທະຫານບໍ? ກໍບໍ່ໄດ້ແມ່ນ 100% ເດີ. ທີ່ຈິງແລ້ວໄກສອນນັ້ນບໍ່ໄດ້ມີບົດບາດດ້ານທະຫານໃນຕອນນັ້ນ. ໄກສອນກໍເປັນຕາມຫຼັງສຸພັນນະວົງນັ້ນແຫຼະ, ແຕ່ມັນຂຶ້ນກັບສຸພັນນະວົງເອງ ທີ່ວ່າຊະລ່າໃຈໄດ້ເມຍແກວ, ເຊື່ອແກວ, ແລ້ວແກວມັນເລີຍເຮັດວຽກໃຫ້, ມັນເລີຍຂ້ານາຍພົນມາດວງມາລາ, ຂ້ານາຍພົນແຈ້ງ, ຂ້າອີກເກດສະໜາ, ກໍມານາງເກດສະໜາ, ຂ້າຫຼາຍຄົນມັນຂ້າ. ພວກຊ້າຍຈັດ, ພວກຊ້າຍທີ່ວ່າໂຕນໄປນຳມັນ, ມັນຂ້າຖິ້ມແຕກສະໜາໂມໄປຢູ່ຝຣັ່ງເສດກໍມີ. ນີ້ ອັນນີ້ແຫຼະ ເພື່ອຮູ້ໂຕແລ້ວ ໝົດແລ້ວ, ຄົນຕົວເອງໝົດແລ້ວ. ສຸພັນນະວົງຈຶ່ງກະອັກເລືອດຕາຍ. ມຶງຈື່ເອົາໄວ້ ບັກລູກທີ່ມັນຍັງຢູ່ຫັ້ນນະ, ບັກລູກຫຼ້າຢູ່ຝຣັ່ງ, ມຶງຈື່ເອົາໄວ້. ອ້າຍມຶງຢູ່ນິວຊີແລນກໍມຶງຈື່ເອົາໄວ້ ທີ່ເວົ້າຄວາມຈິງນີ້ນະ. ພວກລາວແດງພຸ້ນມາເປີດເຜີຍຄວາມລັບໃຫ້ຂ້າພະເຈົ້າຟັງນະ. ມັນບໍ່ແມ່ນວ່າຂ້າພະເຈົ້າເວົ້າຫາເລື່ອງເອົາເອງ, ບໍ່ແມ່ນເດີ. ແມ່ນລາວແດງເວົ້າເອງເບິດ, ອອກຈາກປາກເຂົາເບິດ, ອອກຈາກປາກຜູ້ໃຫຍ່ເຂົາເບິດ. ແລ້ວຮູ້ຈັກຄັກນີ້ແມ່ນລຸງຂ້າພະເຈົ້າ, ລາວກໍຕາຍແລ້ວ. ລາວໄດ້ກອງບັງດັງໄດ໋, ໄດ້ພັນຕີໄດ໋. ລາວກໍເປັນທະຫານເປັນກາງ, ເຂົາຈັບໄປ, ລາວເປັນທະຫານນ້ອຍເຂົານັ້ນ, ລາວໄປຢູ່ນຳເຂົາຈົນໄດ້ພັນຕີ. ລາວເລົ່າໃຫ້ຟັງເບິດເລື່ອງນີ້ນະ. ແມ່ນແກວເປັນຜູ້ຄວບຄຸມ. ເຂົ້າມາແລ້ວ ລາວກໍໄດ້ພັນຕີ, ມີປືນສັ້ນຂັດເດ້, ປືນນ້ອຍໆ ປືນໂຊວຽດຫັ້ນນະ. ແຕ່ລາວກໍເລົ່າໃຫ້ຂ້າພະເຈົ້າຟັງ, ມານອນນຳກັນແລ້ວ ລາວເລົ່າໃຫ້ຂ້າພະເຈົ້າຟັງໄດ໋, ແມ່ນລຸງຂ້າພະເຈົ້າໄດ໋. ລາວວ່າ ບັກຫຼ້າເອີຍ, ມຶງໄປໄດ້ລະດີເດີ, ມຶງຢ່າຢູ່ເດີ, ລາວວ່າ. ໄປໂລດ, ຫາທາງໄປ, ບໍ່ຕ້ອງຢູ່. ເລື່ອງຄອມມິວນິດນີ້ລຸງເຫັນມາເບິດແລ້ວເດີ. ອັນນັ້ນມັນກໍຕື່ມໃຫ້ຂ້າພະເຈົ້າອີກ, ອັນນີ້ກໍໄດ້ໃຫ້ຄວາມຮູ້ຂ້າພະເຈົ້າເພີ່ມອີກ. ຍ້ອນຄົນທີ່ເຂົາເຄີຍໄປມາແລ້ວ, ເຂົາເຫັນມາແລ້ວ. ນີ້ ບາດນີ້ມາໃສ່ເລື່ອງອາເມລິກາກັບອີຣານເນາະ, ເວລາເຈາະເຂົ້າມາເນາະ, ອາເມລິກາກັບອີຣານນີ້ ປີດ ເຮັກເຊັດ ໂດນັລ ທຣຳ ຄົງຈະຫຼິ້ນໜັກກັບອີຣານລະ, ອ້ອແອ້ບໍ່ໄດ້ລະ. ຖ້າອ້ອແອ້ໄປແບບນີ້ ການເລືອກຕັ້ງໂດນັລ ທຣຳຈະຕົກເລີຍ, ຈະບໍ່ໄດ້. ດັ່ງນັ້ນ ເສຍຫຼືໄດ້ກໍຕ້ອງໄປສຸດໆເລີຍ. ໃນມັງດາຂອງໂດນັລ ທຣຳນີ້ ປາບອີຣານໃຫ້ມັນລາບຄາບເລີຍ ແລະ ປ່ຽນລະບອບການປົກຄອງເລີຍ. ຖ້າຂ້າພະເຈົ້າເປັນໂດນັລ ທຣຳນີ້, ແຕ່ຂ້າພະເຈົ້າຄິດວ່າໂດນັລ ທຣຳຄົງຈະໄປແບບນັ້ນ. ຜູ້ຊິຄ້ານໄວ້ກໍຄືຊິແມ່ນເຈດີ ແວນ, ແຕ່ນີ້ບົດບາດບໍ່ຊ່ອຍເຫັນປານໃດ. ນີ້ ແນ່ນອນ ແນ່ນອນ ອາເມລິກາເຂົາເຊັນສັນຍາກັບຮາໂນ້ຍແລ້ວວ່າໃຫ້ປ່ອຍປະເທດລາວ. ເຂົາເຊັນຕັ້ງແຕ່ 1973 ພຸ້ນ ເຂົາເຊັນນະ. ແຕ່ວ່າເຂົາຈະຈັດການ ຫຼັງຈາກເຂົາເຂົ້າໄປເອເຊຍແລ້ວ ເຂົາຈະຈັດການ. ອັນນີ້ແນ່ນອນ ພວກເຮົາບໍ່ຕ້ອງໝົດຄວາມຫວັງເດີ. ພວກທີ່ວ່າມັນເປັນຄອມມິວນິດ 100 ປີມາຫັ້ນນະ ພວກນັ້ນມັນຈະຕາຍເບິດ. ບັກທອງລຸນມັບ, ບັກປະທານສະພາມັບ ແລະ ຜູ້ທີ່ຈະປະເຊີນບັນຫາໜັກໆທີ່ສຸດໃນຕອນນີ້ແມ່ນລູກຄຳໄຕ, ຄອບຄົວຄຳໄຕນີ້. ຄອບຄົວຄອມມິວນິດແກວໂຕນີ້ນະ ມັນຈະເຈີອາເມລິກາຫຼິ້ນງານ ພີ່ນ້ອງ. ນະ ມັນຈະເຈີອາເມລິກາຫຼິ້ນງານ. ດັ່ງນັ້ນ ຄົນລາວເຮົານີ້ບໍ່ຕ້ອງເຮັດຫຍັງຫຼາຍ, ລວມໂຕກັນທາງຄວາມຄິດ ແລະ ຈິດໃຈ, ໄວ້ໃຈກັນ, ເຊື່ອໃຈກັນ, ເຂົ້າໃຈກັນ, ຮັກແພງກັນ, ຈິງຈັງນຳກັນເດີ ພີ່ນ້ອງເດີ. ແລ້ວເຮົາຈະປະສົບຜົນສຳເລັດ. ດັ່ງທີ່ເພງປັບເນື້ອແລ້ວ ເອົາມາໃຫ້ຟັງຫັ້ນແຫຼະເດີ, ຟັງຕາມເພງຫັ້ນເດີ. ເພງທີ່ປັບໃໝ່ນີ້ນະ ຟັງໂຕນີ້ ແລະ ພວກທ່ານຈະເຂົ້າໃຈຈຸດໝາຍປາຍທາງຊັດເຈນ. ຕ້ອງຊັດເຈນ, ບໍ່ແມ່ນລຸບໆລູໆ. ແລະ ເວົ້າເລື່ອງເຈົ້ານາຍດັ່ງດີເວົ້າເມື່ອກີ້ນີ້ວ່າ ເຈົ້ານາຍນັ້ນ ຂ້າພະເຈົ້າ ຮູ້ຈັກວ່າເຈົ້ານາຍນັ້ນເພິ່ນກໍບໍ່ໄດ້ມັກລະບອບຄອມມິວນິດດອກ. ພຽງຕັ້ງແຕ່ບໍ່ເສຍປຽບ, ລາວຕາຍຍ້ອນປຽບ. ໄດ້ເປັນເຈົ້ານາຍມາແຕ່ກ່ອນ ກໍຢາກໃຫ້ໝູ່ກາບໝູ່ຄານ, ມາຢູ່ຕ່າງປະເທດກໍຢາກໃຫ້ໝູ່ກາບໝູ່ຄານ. ຫົວຄິດນັ້ນບໍ່ທັນຄອມມິວນິດ, ແຕ່ບໍ່ຢາກລົງ, ບໍ່ຢາກສ້າງໃຜ, ບໍ່ຢາກສົ່ງເສີມໃຜ. ອະດີດເກົ່າມາ ກູກໍຄຶງຢູ່ນີ້ແຫຼະ, ຕາຍຄາກຽດຄາຍົດນີ້ແຫຼະ, ກໍເປັນແນວນີ້. ຂ້າພະເຈົ້າໄປປະສົບມາເບິດແລ້ວ. ເອົາແມ ມາຢູ່ເມືອງຝຣັ່ງຕັ້ງຫຼວງຫຼາຍແຜ່ມາກ, ເຮົາລົບນີ້ບໍ່ໄດ້ເພາະຄວາມໃດ, ບໍ່ຄືບໜ້າບໍ່ຄືບຫຼັງ. ເພິ່ນນີ້ແປວ່າເພິ່ນບໍ່ຍອມຮັບຫຍັງໃດ, ແລ້ວກໍບໍ່ຟັງໃຜ ຈົນຕາຍກັບ. ພວກເຈົ້ານາຍທີ່ມາຮອດເມືອງຝຣັ່ງກໍຕາຍກັບ. ອ້າງແຕ່ວ່າໂຕມີຄວາມຮູ້, ອ້າງແຕ່ວ່າໂຕເປັນຜູ້ນັ້ນ, ອ້າງແຕ່ວ່າໂຕເປັນຜູ້ນີ້, ສຸດທ້າຍແລ້ວກໍຕາຍບໍ່ມີປະໂຫຍດຫຍັງ. ບໍ່ມີປະໂຫຍດຫຍັງ. ຕາຍໄປໃນເມືອງຝຣັ່ງ, ຕາຍໄປໃນເມືອງອາເມລິກາ, ເຈົ້ານາຍທີ່ເຄີຍເປັນເຈົ້ານາຍມານັ້ນ ບໍ່ໄດ້ເອົາຄຳວ່າເປັນເຈົ້ານາຍນັ້ນສ້າງຄົນຂຶ້ນມາແທນ. ເຈົ້າຮູ້ຈັກບໍ່? ເຈົ້າລົ້ມເຫຼວໃນອະດີດ, ເຈົ້າເປັນນັກມວຍລົ້ມເຫຼວ. ຖ້າເຈົ້າປັ້ນຄົນໃໝ່ຂຶ້ນມາແທນ, ສ້າງຄົນໃໝ່ຂຶ້ນມາແທນ ໃນຄວາມຄິດ ແລະ ອຸດົມການ, ໃນລັກສະນະຊາດນີ້ນະ, ເຈົ້າໄດ້ຮັບຄວາມຮູ້ຄວາມຫຼັກມາ, ເປັນເຈົ້າເປັນນາຍ ຮອດນາຍພົນນາຍພັນ ຮອດໂກໂລນອກໂກໂລແນນ ຮອດອັນດັອກຕອກດັອກເຕີມານະ, ເຈົ້າບໍ່ສ້າງຄົນ. ເຈົ້າບໍ່ສ້າງຄົນໃຫ້ມີຄວາມຮັກຊາດ, ເຈົ້າບໍ່ສ້າງຄົນໃຫ້ມີຄວາມຄິດຕໍ່ຕ້ານ. ບັດເວລາເຈົ້າຕາຍໄປ, ລູກຫຼານເຈົ້າ, ແມ້ແຕ່ລູກເຈົ້າເອງ, ຫຼານເຈົ້າເອງ, ກໍບໍ່ມີເລືອດຄວາມເປັນລາວເລີຍ. ບໍ່ມີເລືອດການຕໍ່ສູ້ເລີຍ, ບໍ່ຮູ້ຈັກການບ້ານການເມືອງເລີຍ, ລູກເຈົ້ານາຍຫັ້ນ. ເອົ້າ ລູກເຈົ້ານາຍມີໃຜແດ່? ລູກເຈົ້ານາຍດັງໆ, ລູກນາຍພົນນາຍພັນ, ລູກດັອກເຕີ, ມາເປັນນັກຕໍ່ສູ້ຄືຂ້າພະເຈົ້ານີ້ມີບໍ່? ບໍ່ມີ. ຂ້າພະເຈົ້າເປັນລູກຊາວໄຮ່ຊາວນາ, ເປັນຫຍັງຈຶ່ງລຸກມາຢືນຂຶ້ນຕໍ່ສູ້? ຄັນມາຢືນຂຶ້ນຕໍ່ສູ້ແລ້ວ ມັນຕັ້ງຄຳຖາມຂ້າພະເຈົ້າຈັ່ງໃດ? ເຈົ້າຈົບຫຍັງມາ? ເຈົ້າຊິມານຳຄົນນີ້ ເຈົ້າຈົບຫຍັງມາ? ມັນວ່າ ມັນຖາມຂ້າພະເຈົ້າໃດ. ມາຖາມຂ້າພະເຈົ້າວ່າເຈົ້າຈົບຫຍັງມາວ່າຊັ້ນ, ມາອວດເລື່ອງດິໂປລມ. ໂອ້ ຂ້າພະເຈົ້າກໍເລີຍຕອບໄປວ່າ ໃນເມື່ອບ້ານແຕກສາແຫຼກຂາດ ມຶງຊິຈົບຫຍັງມາ? ກູຈົບຄວາມຮັກຊາດ, ກູຈົບຄວາມເປັນລາວນີ້ແຫຼ້ວ. ມຶງເດ ມຶງຈົບຫຍັງມາ? ເຫັນບໍ່? ມັນອວດການສຶກສາ. ເຈົ້າອວດການສຶກສາ, ແຕ່ເຈົ້າບໍ່ໄດ້ຢູ່ໃນປະເທດ. ເຈົ້າເປັນອົບພະຍົບ, ເຈົ້າໄປຢູ່ປະເທດອື່ນ ແລະ ເຈົ້າບໍ່ມີຄວາມຄິດທີ່ຈະຫາທາງອອກໃຫ້ປະເທດເລີຍ. ເຈົ້າບໍ່ມີຄວາມຄິດທີ່ຈະລວມລາວເພື່ອຮຽກຮ້ອງຄວາມເສລີພາບ ແລະ ປະຊາທິປະໄຕເລີຍນີ້. ບໍ່ມີປະໂຫຍດ, ອັບປະໂຫຍດ ພີ່ນ້ອງ. ນີ້ ພວກເຈົ້ານາຍລາວເກົ່າກໍເປັນແບບນີ້ແຫຼະ. ໃນເມືອງຂ້າພະເຈົ້ານີ້ກໍຫຼວງຫຼາຍ ຄົນເຄີຍເປັນເຈົ້າເປັນນາຍມາ, ແຕ່ເຂົາບໍ່ຍອມເສຍປຽບໃດ. ເຂົາບໍ່ຍອມເສຍປຽບ, ເຂົາບໍ່ຍອມຮ່ວມມື. ເຮັດໄປເຮັດມາກົ້ມໜ້າໄປຫາລາວແດງສັດຕູຂອງຕົວເອງຊ້ຳ. ມັນກາຍເປັນໃຊ້ການບໍ່ໄດ້ແລ້ວ. ລໍຖ້າວັນຕາຍ, ພວກ 80 ຂຶ້ນໄປ 70 ຂຶ້ນໄປ ບໍ່ເຮັດຫຍັງນະ. ອ້າງວ່າໂຕເປັນກາງ, ອ້າງວ່າໂຕເປັນຄົນດີ, ກະບໍ່ໄດ້ເກີດປະໂຫຍດຫຍັງເບິດ. ມັນເກີດປະໂຫຍດແຕ່ສຳລັບຕົວເຈົ້າເອງ, ສຳລັບຄອບຄົວເຈົ້າເອງເທົ່ານັ້ນ. ມັນບໍ່ຕອບດອກ. ເຂົາຕາຍໄປກັບຄວາມຮູ້, ເຂົາຕາຍໄປກັບອະດີດ. ເຂົາເອົາແຕ່ກຽດ, ເອົາແຕ່ສັກສີເທົ່ານັ້ນ. ຂ້າພະເຈົ້າໄປພົບມາເບິດແລ້ວ. ທົ່ວໂລກນີ້ ຂ້າພະເຈົ້າແລ່ນພຸ້ນແລ່ນພີ້ໄປພົບພວກເຈົ້ານາຍເຫຼົ່ານີ້ມານະ, ບໍ່ໄດ້ເກີດປະໂຫຍດ. ເສຍເງິນ, ເສຍຄຳ, ເສຍເວລາ. ຄວາມຄິດໃໝ່ໆທີ່ຂ້າພະເຈົ້າມີ, ຂ້າພະເຈົ້າເອົາອອກມານີ້ ເຂົາບໍ່ໃຫ້ເດ້, ເຂົາບໍ່ເພີ່ມໃຫ້ເຮົາເດ້, ແລະ ເຂົາກໍບໍ່ໜູນ, ເຂົາບໍ່ໜູນອີກໃດ, ເຂົາບໍ່ຮ່ວມມືອີກໃດ. ນີ້ ມັນເປັນແບບນີ້ແຫຼະ. ເລື່ອງເຈົ້ານາຍເກົ່າກໍບໍ່ຕ້ອງເວົ້າເຖິງ. ຖ້າຂ້າພະເຈົ້າເປັນເຈົ້ານາຍເກົ່ານະ, ເປັນນາຍພົນ, ເປັນນາຍພັນນະ, ຂ້າພະເຈົ້າຈະສ້າງຄົນໃຫ້ຄົນໃດຄົນໜຶ່ງທີ່ມັນຕ້ອງການ. ສົມມຸດລຸງສຸນທະລານີ້ເປັນນັກສູ້, ຂ້າພະເຈົ້າຕ້ອງຫາຄົນມາໃຫ້ສຸນທະລາເດ້, ປະກອບໃຫ້ສຸນທະລາເປັນນາຍພັນ, ປະກອບໃຫ້ສຸນທະລາເປັນນາຍພົນ, ປະກອບໃຫ້ສຸນທະລານີ້ເປັນນາຍໝື່ນເດ້. ດູຊິ ເຈົ້າຍອດເສິກ ຈາກທະຫານທຳມະດາຕົວເລັກໆໃນພະມ້າ, ຄົນຂອງເກົ່າໆທີ່ເຂົາມີ 100 ກວ່າຄົນນັ້ນ, ເຂົາຫາສຽງໃຫ້ເຈົ້າຍອດເສິກ